ໂຮງໝໍມິດຕະພາບໄດ້ດຳເນີນໂຄງການກ້າວຕາມຮອຍພະບໍລົມມະສາສະດາ ເພື່ອເປັນການຜ່າຕັດປ່ຽນຫົວເຂົ່າເສື່ອມ ແລະ ຂໍ້ສະໂພກທຽມ ໃຫ້ແກ່ຄົນເຈັບຜູ້ດ້ອຍໂອກາດ ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນຕອນບ່າຍຂອງວັນທີ 4 ພຶດສະພາ 2026 ທີ່ໂຮງໝໍມິດຕະພາບ ໄດ້ມີພິທີເປີດໂຄງການກ້າວຕາມຮອຍພະບໍລົມມະສາສະດາ ເພື່ອເປັນການຜ່າຕັດປ່ຽນຫົວເຂົ່າເສື່ອມ ແລະ ຂໍ້ສະໂພກທຽມໃຫ້ແກ່ຄົນເຈັບຜູ້ດ້ອຍໂອກາດ ຢູ່ໃນປະເທດລາວຢ່າງເປັນທາງການ, ໂດຍການເຂົ້າຮ່ວມໃນພິທີມີ ດຣ. ບຸນເສີດ ແກ້ວປະສິດ ຮອງລັດຖະມົນຕີກະຊວງສາທາລະນະສຸກ, ມີທ່ານນາງ ຄອງຄະນິດ ລັກຈະເລີນ ເອກອັກຄະລັດຖະທູດໄທ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີທ່ານສາດສະດາຈານ ດຣ. ກິລະຕິ ຈະເລີນຊົນວານິດ ປະທານໂຄງການກ້າວຕາມຮອຍພະບໍລົມມະສາສະດາ, ມີຜູ້ອຳນວຍການໂຮງໝໍມິດຕະພາບ ພ້ອມດ້ວຍພະອາຈານຈາກວັດປ່າບ້ານຕາດ ແລະ ວັດປ່ານາຄຳນ້ອຍ, ຄະນະທີມງານແພດຜູ້ຊ່ຽວຊານຈາກປະເທດໄທ ແລະ ພະນັກງານແພດໝໍຈາກໂຮງໝໍມິດຕະພາບເຂົ້າຮ່ວມ. ສຳລັບໂຄງການດັ່ງກ່າວນີ້ ຖືວ່າເປັນໂຄງການຈາກລາຊະອານາຈັກໄທ, ເຊິ່ງຈະໄດ້ມີການດຳເນີນໃນການຜ່າຕັດໃນລະຫວ່າງວັນທີ 4 ຫາວັນທີ 7 ພຶດສະພາ 2026 ຢູ່ທີ່ໂຮງໝໍມິດຕະພາບ ເພື່ອຊ່ວຍເຫຼືອໃຫ້ແກ່ຄົນເຈັບຜູ້ທີ່ມີບັນຫາເລື່ອງຫົວເຂົ່າເສື່ອມ ແລະ ຂໍ້ສະໂພກທີ່ຂາດເຂີນທຶນຮອນ ໃຫ້ສາມາດກັບມາຍ່າງ ແລະ ໃຊ້ຊີວິດເປັນປົກກະຕິໄດ້ອີກ ຈຳນວນ 54 ກໍລະນີ ໂດຍບໍ່ໄດ້ເສຍຄ່າ. ດຣ. ບຸນເສີດ ແກ້ວປະສິດ ຮອງລັດຖະມົນຕີກະຊວງສາທາລະນະສຸກ ໄດ້ກ່າວວ່າ ການຮ່ວມມືໃນຄັ້ງນີ້ແມ່ນການຊ່ວຍເຫຼືອດ້ານການປິ່ນປົວ, ທັງເປັນການຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືແລກປ່ຽນບົດຮຽນທາງດ້ານເຕັກນິກການແພດ ລະຫວ່າງຊ່ຽວຊານໄທ ແລະ ແພດໝໍລາວ ໃຫ້ມີຄວາມເຂັ້ມແຂງຂຶ້ນຕື່ມ. ຕະຫຼອດໄລຍະ 4 ວັນຂອງການດຳເນີນໂຄງການດັ່ງກ່າວນີ້, ທີມງານແພດໝໍຈາກທັງສອງປະເທດຈະໄດ້ເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອເຮັດໃຫ້ການຜ່າຕັດໄດ້ດຳເນີນຕາມເປົ້າໝາຍ, ໂດຍໄດ້ມີການນຳໃຊ້ເຕັກໂນໂລຊີ ແລະ ອຸປະກອນການແພດທີ່ໄດ້ມາດຕະຖານສາກົນ, ເຮັດໃຫ້ຄົນເຈັບມີຄວາມປອດໄພ ແລະ ຟື້ນຕົວໄດ້ໄວ.